ບ່າວຍອດນີ້ໄປລ້ຽງໄກ່ນີ້ ເຄີຍລັກໄກ່ເຖົ້າແກ່ກິນຢູ່ບໍ່ ຖາມນີ້? ລະເວົ້າໄປແຕ່ ບໍ່ແມ່ນ ບໍ່ ມັນຈະມີໄອ້ນັ້ນຢູ່ແລ້ວ ຄືໄກ່ນະ ມັນຈະບໍ່ຈຳເປັນຕ້ອງລັກ ຄືມັນ ຢ້ານວ່າເນາະ ມັນໃຫຍ່ແລ້ວ ມັນມີຕາຢູ່ແລ້ວເດ້. ມັນແຕ່ລະມື້ມັນຕ້ອງ ອັນນີ້ແບບຊັອດເດັດເດີພີ່ນ້ອງເດີ ຊອກຕະຫຼົກຕະຫຼົກ ຢ້ານເວົ້າບໍ່ອອກເລີຍເນາະ. ຊອກຕະຫຼົກຕະຫຼົກເນາະພີ່ນ້ອງ ໃຫ້ແບບວ່າບໍ່ຕ້ອງໃຫ້ຄຽດຫຼາຍ ອາກາດຮ້ອນໆ ຄືແບບ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍບ່າວຕົ້ນມາສົ່ງບ່າວຍອດຮອດປະທຸມທານີແລ້ວເນາະ ຮອດອັນຫ້ອງຂອງລຸງອ້າຍເມຍບໍ່? ທີ່ທຳງານ ທີ່ທຳງານ ທີ່ທຳງານຂອງອ້າຍເມຍເນາະ. ແມ່ນໆ. ເປັນຈັ່ງໃດແບບວ່າເຫັນໜ້າຕາແບບເສົ້າໆ ເປັນຈັ່ງໃດ ເມື່ອຍບໍ່? ເມົາລົດຫຼືຈັ່ງໃດ? ເມົາລົດ ແມ່ນ. ໂອ້ ເມົາລົດແລ້ວກໍຄືເວົ້າຫັ້ນລະ ຄືຍັງອັນນັ້ນເດີ ຍັງຄິດໃນໃຈຢູ່ຫັ້ນນະ. ຄິດແບບໃດ ຄິດແບບໃດ? ນີ້ແຫຼະ ເລື່ອງລູກເລື່ອງເມຍ ເພາະວ່າຕອນນີ້ກໍເມຍກໍເດີນທາງມາຢູ່ຫັ້ນນະ. ກໍຄິດເປັນຫ່ວງເມຍແດ່. ຄືເປັນຫ່ວງເມຍ? ເພາະວ່າມີລູກນ້ອຍ ມີເຄື່ອງມີຫຍັງນີ້ເດ້. ອໍ ແບບວ່າບໍ່ໄດ້ຄິດແບບວ່າ ບໍ່ໄດ້ຄິດຮອດໝູ່ບໍ່? ບໍ່ໄດ້ຄິດຮອດເພື່ອນໆບໍ່ ຫຼືໃດ? ເພື່ອນກໍຄິດຮອດ ຄິດຮອດຄືກັນເນາະ. ກໍຄືຈັ່ງໃດມັນຈັ່ງເສົ້ານີ້ ມັນຫຼາຍໆຢ່າງລວມກັນ. ອໍ ເພາະວ່າຄືເຮົາມາກໍ ບາງຄົນເຮົາກໍຍັງບໍ່ໄດ້ໄປຖ່າຍຄອນເທັນນຳກັນຊ້ຳ ຍັງບໍ່ໄດ້ເຈີໜ້າ ຄືຈັ່ງທີ່ເຈີໜ້າກໍມີທາງບ່າວຕົ້ນເນາະ ເຈີໜ້າກັນເປັນຮອບທີສອງ ແຕ່ຫຼາຍຄັ້ງເນາະ ເພາະວ່າເຮັດງານຮ່ວມກັນໃກ້ໆກັນ. ແຕ່ທາງອ້າຍແຈັບນີ້ກໍເຫັນຫຼາຍຮອບຄືກັນເນາະ. ເຫັນຫຼາຍຮອບຄືກັນ ແຕ່ວ່າເຫັນໜ້າ ແຕ່ວ່າເຖິງບໍ່ເຫັນເຮົາກໍວິດີໂອຄໍຄຸຍກັນຢູ່ແລ້ວເດ້. ອໍ ມັນກໍມີຄວາມຜູກພັນນະ. ແຕ່ທາງພໍ່ໂອ້ຄັ້ງແລກ. ກໍບໍ່ເຫັນຄັ້ງແລກເນາະ. ແມ່ນ ຄັ້ງທີສອງກໍຈະ ເພິ່ນຈະມາມື້ນີ້ນະ. ອໍ ເຂົາຄິດຮອດເພື່ອນ ຄິດຮອດນະ. ຄິດຮອດ ແຕ່ຖ້າບໍ່ທັນໄດ້ໄປນີ້ກໍຍັງເສົ້າເລີຍ ຍັງຄິດຮອດເລີຍ. ເພາະວ່າຄືວ່າຕື່ນມາເນາະ ເຮົາໄດ້ເຈີໜ້າເພື່ອນເນາະ ມາຄຸຍ ມາທຳຄອນເທັນກັນນະ. ວ່າຈາກນີ້ບ່າວຍອດກໍທຳຄອນເທັນ ບ່າວຍອດກໍລຳບາກອີກນະ. ເວລາຈະທຳຄລິບ ທຳໃຫ້ພີ່ນ້ອງໄດ້ເບິ່ງນະ ບ່າວຍອດກໍຄົນເວົ້າບໍ່ເກັ່ງຢູ່ແລ້ວເດ້. ຈະໄປເວົ້າ ເວລາມີຄອນເທັນໂນ້ນຄອນເທັນນີ້ ເຮົາກໍຈະອອກມາເວົ້ານະ ກໍຈະຄ່ອນຂ້າງທີ່ຈະລຳບາກເດ້. ແຕ່ເລື່ອງຄອນເທັນເນາະ ກໍເປັນເລື່ອງໜຶ່ງ ແຕ່ວ່າເລື່ອງສຳຄັນຄືຢາກໃຫ້ລູກໄດ້ຮຽນປະເທດໄທ. ເຮົາກໍ ຄືຈຸດໝາຍ ຄືຈຸດໝາຍທີ່ເດີນທາງໄປນີ້ເນາະ. ແມ່ນໆ ຄືວ່າເພື່ອທຳງານ ແມ່ນ ກັບເພື່ອໃຫ້ລູກໄດ້ຮຽນໜັງສື. ແມ່ນ ຄືຈັ່ງວ່າ ໂອ້ຍ ຄືບໍ່ເອົາລູກມາຮຽນເລີຍເນາະ ຖ້າບໍ່ມີງານກໍຮຽນບໍ່ໄດ້ອີກເດ້. ແມ່ນໆໆ ມັນຄືວ່າບໍ່ມີທະບຽນບ້ານຂອງເຈົ້ານາຍເນາະ. ແມ່ນ ຕ້ອງໃຊ້ທະບຽນບ້ານ ຕ້ອງແບບມີ ຕ້ອງເອົາເຂົ້າບ້ານເພິ່ນ ວ່າງ່າຍຊະ ເອົາລາຍຊື່ເຂົ້າບ້ານເພິ່ນ. ຕ້ອງມີແບບວ່າໄປຢັ້ງຢືນວ່າຢູ່ບ້ານຫຼັງນີ້ເນາະ. ວ່າເພິ່ນຈຶ່ງໄດ້ຮຽນເນາະ ບໍ່ແມ່ນວ່າຊິໃຜແບບວ່າເຂົ້າມາໃນກຸງເທບມະຫານະຄອນແຫຼະ ແມ່ນເຂົ້າມາໃນປະເທດໄທ ບໍ່ແມ່ນຊິເຊົ່າຫ້ອງຢູ່ແຫຼະ ໃຫ້ໄປລູກໄປຮຽນໄດ້ເລີຍ ມັນບໍ່ແມ່ນແບບນັ້ນເດີທຸກຄົນເນາະ. ກໍຕ້ອງແບບວ່າ ເຮົາຕ້ອງແບບວ່າມີທະບຽນບ້ານເປັນຂອງຄົນໄທ ຫຼືວ່າເຖົ້າແກ່ເຮົາຫັ້ນແຫຼະເນາະ ເຖົ້າແກ່ເຮົາຫັ້ນແຫຼະ ເພິ່ນໃຫ້ເຂົ້າທະບຽນບ້ານ ເຮົາຈຶ່ງຈະຮຽນໄດ້ທຸກຄົນເນາະ. ຖືວ່າຍາກພໍສົມຄວນຢູ່ໃດ໋ ບໍ່ແມ່ນໃຜກໍຊິຮຽນໄດ້ ບໍ່ແມ່ນແບບນັ້ນເນາະ. ກໍຄືມີຂັ້ນຕອນຫຼາຍຢ່າງ. ແມ່ນ. ຄືຈັ່ງເຮົາເຂົ້າໂຮງຮຽນຄືເວົ້າແຫຼະ ເດັກເພິ່ນກໍຈະມີໄອ້ຕົວເລກຂອງເພິ່ນຢູ່ແລ້ວເດ້. ລະຫັດເດັກເພິ່ນຫັ້ນນະ. ໃນການເຂົ້າໂຮງຮຽນ ບໍ່ແມ່ນວ່າເຮົາຕົວະບໍ່ໄດ້ຄືບ້ານເຮົາເດ້ ວ່າຊັ້ນນະ. ບໍ່ແມ່ນວ່າເຮົາຊິໄປຕົວະເດ້ເຂົ້າໂຮງຮຽນ ໂອ້ຍ ໄມ່ເຄີຍເຂົ້າຄັບ ເຂົາບໍ່ໃຫ້ຮຽນເດ້ ຖ້າຫາກວ່າເຂົາໄປກວດເຈີ. ສົມມຸດວ່າເຮົາຕົວະວ່າເຮົາບໍ່ເຄີຍຮຽນຈັກເທື່ອນະ. ລູກຜົມຍັງໄມ່ເຄີຍຮຽນຄັບ ວ່າຊີ້. ຄືວ່າລະບົບຢູ່ໃນປະເທດໄທມັນລິງກັນໝົດ ມັນລິງກັນໝົດ. ເປັນຫຍັງເພິ່ນຈຶ່ງເອົາຊື່ນາມສະກຸນເນາະ ລາຍມົງລາຍມືເນາະ ຄືລະບົບຂອງເພິ່ນມັນລິງກັນໝົດນະ. ລະບົບຄວບຄຸມ ວ່າງ່າຍຊະ ລະບົບແບບທຳງານສະດວກ ທຳງານສະບາຍ. ໂອ້ ເນາະ ຊິເດີນທາງໄປມື້ແລງນີ້ເລີຍບໍ່ ຫຼືວ່າມື້ອື່ນ? ໄປສະແກ້ວ. ມື້ອື່ນ. ມື້ອື່ນ. ລໍເມຍມາ. ລໍເມຍມາກ່ອນ. ລໍເມຍມາກ່ອນ. ໂອ້ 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 ຄືຢູ່ພຸ້ນກໍຈະຄິດວ່າຈະຢູ່ແບບເກົ່າແຫຼະ ຢູ່ດົນ ໃຫ້ມັນໄດ້ດົນໆຄືເກົ່າທີ່ເຮົາເຄີຍຢູ່. ເພາະວ່າ ຄືວ່າຖາມວ່າທີ່ຄິດມາບໍ່ ມາແບບທຳງານນີ້ອາດຈະຍາກ ອາດຈະ ເພາະວ່າເຮົາເຈີປະສົບການ. ເນາະ ຄືວ່າໃຫ້ຢູ່ໄດ້ດົນໆເນາະ. ຢູ່ໄດ້ດົນໆ ບໍ່ຄິດແລ້ວເຮົາຕ້ອງເຮັດໄດ້ ເຮົາຈະຄິດວ່າເຮົາຈະສູ້. ເພາະວ່າເປັນຫຍັງບໍ່ລຳບາກບໍ່ ຄືອອກມາເນາະ ຫຼາຍຄົນເກົ່າ ໜຶ່ງກໍເວົ້າເລື່ອງເສດຖະກິດແດ່ນະ ມັນກໍມີຂໍ້ຫຍຸ້ງຍາກແດ່ໃນຊ່ວງບໍ່ຢາກອອກ. ກໍບໍ່ແມ່ນວ່າເພິ່ນໄລ່ອອກເດ້. ບໍ່ໄດ້ໄລ່ອອກ. ຖ້າວ່າກັບໄປໄດ້ບໍ່ ໝ່ອງເກົ່າ ຫຼາຍຄົນກໍສົງໄສ ຄືບໍ່ກັບໄປເຮັດໝ່ອງເກົ່າ. ພາະວ່າເພິ່ນທຳງານນະ ຄືທຸລະກິດເນາະ ເພິ່ນກໍຈະມີຄົນງານ ຖ້າ ຄົນງານມາທົດແທນ. ສົມມຸດວ່າເຮົາໄປ ເຮົາກໍຕ້ອງໄດ້ລໍ ຕ້ອງໄດ້ລໍ ງານນະມັນມີຢູ່ ແຕ່ເຮົາຕ້ອງໄດ້ລໍ. ອໍ ກະວ່າຊິໄດ້ເຂົ້າມາອີກບໍ່ ກຸງເທບນີ້? ເຂົ້າມາ. ເຂົ້າມາ. ເຂົ້າມາໃນຖານະມາທ່ຽວມາຫຼິ້ນ. ອໍ ຄືງານເຮົາມີຢູ່ພຸ້ນແລ້ວເດ້. ເຮົາຕ້ອງຢູ່ ຖືວ່າສົມມຸດວ່າໄປແລ້ວນະ ເຮັດໃດ ສົມມຸດວ່າເພິ່ນບໍ່ຈ້າງເອົາ ສົມມຸດວ່າ ສົມມຸດວ່າໃນກໍລະນີທີ່ເພິ່ນບໍ່ຈ້າງເຮົາອີ່ຫຼີ ກໍຕ້ອງຢູ່ໃນນອກ ຢູ່ໃນຕ່າງຈັງຫວັດ. ແຕ່ຖາມວ່າເພິ່ນ ເຮົາກໍຄຸຍກັນແລ້ວເນາະ ທາງເມຍນະ ທາງບ້ານ ເພິ່ນກໍເອົາໄດ້ລະ ແຕ່ວ່າສົມມຸດວ່າຄືວ່າເພິ່ນບໍ່ຈ້າງ ເຮົາກໍຕ້ອງຢູ່ ຫາຢູ່ພຸ້ນຢູ່ແລ້ວ ຫາຢູ່ຕ່າງຈັງຫວັດ ຄືບ່າວຍອດຈະບໍ່ພາລູກເຂົ້າມາແນ່ນອນ ໃນຖານະທີ່ທຳງານນະ. ແຕ່ຖ້າວ່າມາທ່ຽວນີ້ມາຄືເກົ່າ ຄືວ່າເພິ່ນກໍເອົາເປັນຄອບຄົວ. ໂອ້ ຢູ່ກັນເປັນຄອບຄົວຢູ່ຫັ້ນນະ. ແມ່ນໆ ຄືທຳງານຍັງໄກນີ້ ຖ້າຫາກວ່າບໍ່ເປັນຄູ່ຜົວເມຍນີ້ ເຂົາບໍ່ເອົາ. ເປັນຫຍັງ? ມັນຢູ່ບໍ່ໄດ້ດົນ. ຢູ່ກັນໄດ້ດົນເປັນຫຍັງ? ເຮົາບໍ່ຢາກມີເມຍ ບໍ່ຢາກມີຄົນຮັກ ບໍ່ຢາກມີແບບຂໍ້ຜູກມັດ ບໍ່ຢາກມີເມຍ. ບໍ່ ຄົນໂສດເພິ່ນຈະບໍ່ເອົາ. ເອົາ ຄົນໂສດລາງເທື່ອມັນບໍ່ຢາກມີເມຍ ມັນຢາກຢູ່ຜູ້ດຽວຫັ້ນນະ. ບໍ່ ຄົນໂສດຄືລ້ຽງໄກ່ນີ້ເພິ່ນບໍ່ຮັບ. ບໍ່ຮັບ. ມັນຕ້ອງໄປທຳງານເປັນຄູ່ ເຂົ້າໃຈ. ບໍ່ນະ ຢາກເວົ້າກັບເຖົ້າແກ່ວ່າ ຂ້ອຍເຮັດໄດ້ຜູ້ດຽວ ຂ້ອຍນີ້ ຂ້ອຍບໍ່ຢາກມີເມຍນີ້. ບໍ່ ເພິ່ນຈະຮູ້ເລີຍເດ້. ເພິ່ນຈະຮູ້ເລີຍ. ຄືຖ້າວ່າບໍ່ມີເມຍນະ ມັນກໍຈະລ້ຽງໄດ້ແຄ່ 20,000 ລົງມາ 20,000 58,000. ແບບວ່າກຳລັງໄດ້ສ່ຳນັ້ນ. ໄດ້ ແມ່ນ ກຳລັງໄດ້ສ່ຳນັ້ນ. ຖ້າຫາກວ່າຄືເຮົາຜົວເມຍນີ້ ເຮົາຈະລ້ຽງໄດ້ຫຼາຍຂຶ້ນ. ຄືມັນຈະເບິ່ງທົ່ວເຖິງ ສົມມຸດວ່າຄືບ່າວຍອດເນາະ ບໍ່ສະບາຍຊະ ບາງເທື່ອກໍເຮົາກໍໄປ ເມຍເຮັດຊ່ອຍແດ່ ເຮົາກໍເຮັດໄດ້ ແຕ່ຖ້າເຮົາໄປຜູ້ດຽວນີ້ ຖ້າສົມມຸດວ່າມີໄກ່ແນວໃດ ເຮົາກໍຕ້ອງໄດ້ເຮັດເດ້. ອັນນີ້ຄືປະສົບການລ້ຽງໄກ່ເນາະ. ແມ່ນໆ. ສົມມຸດວ່າບ່າວຕົ້ນຊິໄປເຮັດງານລ້ຽງໄກ່ຜູ້ດຽວນີ້ ເພິ່ນບໍ່ເອົາເນາະ. ເພິ່ນບໍ່ເອົາເດ້. ບໍ່ເອົາ. ຖ້າໄປເປັນຄອບຄົວເພິ່ນເອົາ. ບໍ່ແລ້ວ ສົມມຸດບ່າວຕົ້ນບອກວ່າບ່າວຕົ້ນດຸ ບ່າວຕົ້ນຂະຫຍັນນີ້ ບ່າວຕົ້ນເຮັດໄດ້ນີ້. ເອົາ ມັນກໍເປັນອັນນີ້ ມັນເປັນຕາມນະໂຍບາຍຂອງບໍລິສັດ. ໂອ້ ເພິ່ນວ່າຟາມເພິ່ນໄປຕາມນະໂຍບາຍ. ຄືສົມມຸດວ່າບ່າວຕົ້ນໄປເນາະ ຟາມເພິ່ນເອົາຜູ້ນີ້ເນາະ ຫຼືວ່ານາຍຄົນນີ້ ນາຍຈ້າງຄົນນີ້ ມີໄກ່ຢູ່ 40,000 ຕົວ ແມ່ນບໍ່? ເພິ່ນຕ້ອງການເປັນຄູ່ ຫຼືວ່າ 30,000 ຕົວ ເພິ່ນບໍ່ແຍກເດ້. ສົມມຸດວ່າບ່າວຕົ້ນລ້ຽງ 15,000 ບ່າວຕົ້ນລ້ຽງ 20,000 ບ່າວຕົ້ນລ້ຽງ 20,000 ແລ້ວໄກ່ 30,000 ເນາະ ຜູ້ອື່ນເຂົາເພິ່ນກໍບໍ່ລ້ຽງແຫຼະ 10,000 ບໍ່ກຸ້ມກິນ. ເອົາ ສົມມຸດວ່າເພິ່ນເອົາເປັນອັນຄອບຄົວເນາະ. ສົມມຸດເຮົາມີລູກໄດ້ສອງຄົນ ບາດນີ້ເປັນສີ່ຄົນ ເອົາບໍ່? ໄດ້ ໄດ້. ໄດ້ບໍ່? ເປັນໄດ້ແມ່ນບໍ່? ເອົາໃຫ້ສອງຄົນຂຶ້ນໄປ. ໄດ້. ເຈົ້າຊິຢູ່ຈັກຄົນກໍແລ້ວແຕ່ ໃຫ້ລ້ຽງ ໃຫ້ເປັນຄອບຄົວແລ້ວກໍລ້ຽງໃຫ້ໄດ້. ໃຫ້ເຈົ້າຊິມີສີ່ຫ້າຄົນກໍແລ້ວແຕ່ ແຕ່ເຈົ້າລ້ຽງຢູ່ໃນຫັ້ນ. ສົມມຸດວ່າບາງຄົນນະມີ 10 ຄົນ ລ້ຽງໄກ່ໃນຟາມດຽວ. ປາໂທ້ ຄອບຄົວໜຶ່ງມີ 10 ຄົນເນາະ ຄົນລາວລູກຫຼາຍເລີຍນະ. ກໍຈະລ້ຽງ ຈະລ້ຽງ ຈະລ້ຽງໄປ ຢ່າງ ຄືຈັ່ງແບບວ່າເພິ່ນລ້ຽງ ລ້ຽງ ລ້ຽງ ກໍແບ່ງ ບາງຄອບຄົວນະໄດ້ເປັນເກືອບ 200,000. ໂອ້ ງວດໜຶ່ງ ງວດໜຶ່ງນະ. ເພາະວ່າເພິ່ນຫຼາຍຄູ່ເດ້ ບາງຄົນກໍລ້ຽງຫົກເຈັດເລົ້ານະ ຈັ່ງຊີ້. ອັນໄກ່ທີ່ເພິ່ນລ້ຽງ ໄກ່ຕີ ໄກ່ງວງ ຫຼືໄກ່ລາດ ໄກ່ບ້ານ. ເວົ້າໄປທົ່ວໄອ້ຕົນດຽວເນາະ. ກໍຖາມ ບໍ່ຮູ້ຈັກເນາະ ພີ່ນ້ອງເນາະ ກໍເຖິງເທື່ອພີ່ນ້ອງເພິ່ນຢາກຮູ້ຈັກວ່າບ່າວຍອດເພິ່ນລ້ຽງໄກ່ອີ່ຫຍັງ. ໄກ່ເນື້ອ ໄກ່ພັນ ໄກ່ພັນເນື້ອ. ບໍ່ແມ່ນໄກ່ຕີໄກ່ຊົນເນາະ ບໍ່ແມ່ນ. ແມ່ນໆ ເລີ່ມຊອຍກໍ 28 ວັນກໍໄດ້ຊອຍແລ້ວ. ໄດ້ຈັບ ຈັບຊອຍ. ເຮັດໄກ່ໝຸ່ນຫັ້ນນະ. 28 ວັນ. ໂຕໜຶ່ງຈັກໂລປະມານ? ຖ້າຫາກວ່າໃຫຍ່ 45 ວັນກໍປະມານ 2 ໂລ 5 ຂຶ້ນ 3 ໂລ. ໂອ້ 45 ວັນນະ. ໂອ້ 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 ຄືອັນ ຕອນບ່າວຍອດລ້ຽງຢູ່ລະຍອງເນາະ ບ່າວຕົ້ນກໍເຄີຍໂທໄປຫາວ່າ ໃຫ້ຫົວອາຫານໄກ່ກາງຄືນ. ເຮົາຕ້ອງໃຫ້ຕະຫຼອດ ໃຫ້ຕະຫຼອດ. ໄກ່ກິນຫົວອາຫານກາງຄືນ. ກາງຄືນຍິ່ງດີ ກາງເວັນນີ້ເພິ່ນກະຮ້ອນໆ ນີ້ກໍຄືຈະກິນບໍ່ໄດ້. ໂອ້ ກາງຄືນກໍລຸກມາກິນໄກ່ນະ. ແມ່ນ ບໍ່ຈະກິນແຕ່ກາງຄືນ ກາງເວັນນີ້ກໍຄືກິນ ແຕ່ວ່າ ກິນບໍ່ຫຼາຍ ກິນແລ້ວມັນຈະ ຖ້າມັນທຳໃຫ້ໄກ່ຕາຍ. ໂອ້ ເຊິ່ງມັນແຕກຕ່າງຈາກໄກ່ບ້ານເຮົາເນາະ ໄກ່ບ້ານເຮົານີ້ຄືວ່າຄ່ຳມາແລ້ວຂຶ້ນນອນ ຕື່ນເຊົ້າມາລຸກມາຫາກິນເນາະ. ກາງຄືນນີ້ຈະເນັ້ນໜັກໃຫ້ອາຫານເຍອະໆ ເລີຍ. ໂອ້ ກໍຈະເປັນບໍລິສັດ ຫຼືວ່າເປັນຕາມຟາມ ແຕ່ວ່າກາງຄືນນີ້ມັນກິນມັນຈະບໍ່ຮ້ອນນະ ຄືມັນກິນມັນຈະອຸ່ນນະ ກາງຄືນ ອາກາດກາງຄືນ. ໂອ້ ແຕ່ຖ້າກາງເວັນມັນຈະແບບວ່າ ບາງໂຕນະ ກິນຫຼາຍມັນຈະ ເຂົາຮ້ອງວ່າຈັ່ງໃດ ຍ່ອຍບໍ່ທັນກໍຕາຍໄດ້. ໂອ້ ມັນຮ້ອນເນາະ ຫົວອາຫານມັນຮ້ອນເນາະ. ແມ່ນ ກໍ ອັນນີ້ກໍເປັນປະສົບການຊີວິດນະ ເຮົາຮູ້ແລ້ວເດ້. ກໍໄຄແດ່ ຖາມວ່າຮູ້ລະບົບຟືນລະບົບໄຟບໍ່ ມັນກໍບໍ່ຮູ້ແຫຼະແລກໆເນາະ ຄືເຮົາໄປໃໝ່ເຮົາຮູ້ແຄ່ການລ້ຽງ ວິທີການລ້ຽງ ແຕ່ວ່າເຮົາກໍບໍ່ຮູ້ດອກວ່າມັນແຕ່ລະຟາມມັນຊິເປັນແບບໃດນະ. ກໍຄືບ່າວຕົ້ນບໍ່ເຄີຍລ້ຽງນີ້ ກໍບ່າວຕົ້ນກໍບໍ່ຮູ້ແລ້ວ ໄປມືດຕຶບເລີຍເນາະ. ເອີ ກໍຕ້ອງມີຄົນສອນ. ມືດແລ້ວບ່າວຕົ້ນ ມືດເລີຍ ບໍ່ຮູ້ແລ້ວ. ກໍຕ້ອງມີຄົນສອນຄົນບອກເນາະ ເພິ່ນກໍຕ້ອງມີຄົນສອນຄົນບອກ ເພາະວ່າຖ້າຫາກວ່າໄປເຮັດສຸ່ມສີ່ສຸ່ມຫ້າ ອໍ ເປີດສະວິດໝ່ອງໃດເດ້ ລາຍອາຫານເປີດໝ່ອງໃດ ລາຍນ້ຳເປີດໝ່ອງໃດ. ມັນຫຼາຍຢ່າງເດ້. ໂອ້ ໂອ້ ມັນຫຼາຍຢ່າງ. ບ່ອນຟາມໄກ່ເພິ່ນຕິດພັດລົມຫຼືຕິດແອ? ຟາມໄກ່ ກໍແລ້ວແຕ່ ເລົ້າໄກ່ອະ ແລ້ວແຕ່ເລົ້າໃຫຍ່ເລົ້ານ້ອຍເດ້. ເລົ້າໃຫຍ່ກໍຕິດແອນຳບໍ່? ມີ. ໂອ້ ແຕ່ກໍຕ້ອງມີພັດລົມນຳ. ໂອ້ ແອແດ່ ພັດລົມແດ່ ຊ່ອຍກັນ. ແຕ່ສ່ວນຫຼາຍກໍບໍ່ຄ່ອຍມີດອກ ສ່ວນຫຼາຍກໍເປັນພັດລົມ ພັດລົມເມັດ 50 ອະ ໃບໜຶ່ງນະ. ປາ ກໍເມັດ 50 ໃບໜຶ່ງນະ. ກໍບາງ ສົມມຸດວ່າເລົ້າໃຫຍ່ປະມານສີ່ຫ້າໝື່ນ ກໍປະມານເກືອບ 20 ຕົວ. ພັດລົມຫັ້ນໃດ. ແມ່ນ. ເປີດທັງກາງເວັນທັງຄືນ. ແມ່ນ ມັນກໍແລ້ວແຕ່ໄກ່ສະເຕັບນ້ອຍ ໄກ່ນ້ອຍກໍເປີດນ້ອຍ ໄກ່ໃຫຍ່ແລ້ວກໍຫຼາຍຂຶ້ນ ຫຼາຍຂຶ້ນ. ອໍ ບ່າວຍອດນີ້ໄປລ້ຽງໄກ່ນີ້ ເຄີຍລັກໄກ່ເຖົ້າແກ່ກິນຢູ່ບໍ່ ຖາມນີ້? ແລ້ວເວົ້າໄປແຕ່ທີ່ ບໍ່ແມ່ນ ບໍ່ ມັນຈະມີໄອ້ນັ້ນຢູ່ແລ້ວ ຄືໄກ່ນະ ມັນຈະບໍ່ຈຳເປັນຕ້ອງລັກ ຄືມັນ ຢ້ານວ່າເນາະ ມັນໃຫຍ່ແລ້ວ ມັນມີຕາຢູ່ແລ້ວເດ້. ມັນແຕ່ລະມື້ມັນຕ້ອງ ອັນນີ້ແບບຊັອດເດັດເດີພີ່ນ້ອງເອີຍ ຊົກຕະຫຼົກຕະຫຼົກ ຢ້ານເວົ້າບໍ່ອອກເລີຍພີ່ນ້ອງ. ຊົກຕະຫຼົກຕະຫຼົກເນາະພີ່ນ້ອງ ໃຫ້ແບບວ່າບໍ່ຕ້ອງໃຫ້ຄຽດຫຼາຍ ອາກາດຮ້ອນໆ ຄືແບບເວລາຈັບເວລາຫຍັງກໍແບບຂໍກິນນຳເພິ່ນ ເພິ່ນກໍໃຫ້ກິນບໍ່ໄກ່? ແມ່ນ ກໍໃຫ້ກິນ ຄືມັນຈະມີໂຕໄອ້ ສົມມຸດວ່າຄືໄກ່ເນາະ ເວລາມື້ໃດຈັບ ເວລາເຂົາໂຄດເຂົ້າໄປກວນໆ ມັນກໍຈະມີທັບກັນແດ່ ມີອັນນັ້ນພິການແດ່ແບບຊີ້ນະ. ຄືຖ້າຫາກວ່າໄກ່ພິການນີ້ກໍຈະຂາຍແບບໜຶ່ງເດ້. ໄກ່ຂາຫັກກໍຈະຂາຍແບບໜຶ່ງ. ໄກ່ຂາດລອຍ ຫຼືວ່າໄກ່ຕົກໄຊກໍຈະຂາຍແບບໜຶ່ງ. ມັນມີຫຼາຍຢ່າງຂາຍ ມັນຈະຂາຍລວມກັນເດ້. ຄືວ່າໄກ່ນັ້ນ ນ້ຳໜັກມັນບໍ່ໄດ້ລົດເນາະ ແຕ່ມັນມີຕຳໜິແມ່ນບໍ່? ແມ່ນ. ຄືປາເຜົາຫັ້ນແຫຼະ ປາເຜົາ ປານິນເຜົາອະ ປາຫາງຫັກກໍຊິຂາຍແບບໜຶ່ງເດ້. ແມ່ນ. ຫາງມັນຫັກ ປາດຸກຫົວກຸດກໍຊິຂາຍແບບໜຶ່ງເດ້ ແຕ່ໂຕອັນດຽວກັນນັ້ນ ແຕ່ຂາຍບໍ່ຕ່າງກັນ ມັນມີຕຳໜິເນາະ. ອ້ວນດີ ແຕ່ວ່າເລັບຫຼຸດ ສົມມຸດວ່າ ເລັບຫຼຸດກໍບໍ່ເອົາອີກ. ເລັບຫຼຸດກໍຈະຂາຍໃນແບບໜຶ່ງ ຄືໄກ່ບໍລິສັດນີ້ເພິ່ນສົ່ງເມືອງນອກເດ້. ໂອ້ ອັນທີ່ບໍ່ຢາກຈະໄປລ້ຽງ ໂອ້ ທຸກຄົນ ແບບວ່າໄກ່ນ້ຳໜັກໄດ້ ແຕ່ວ່າເລັບບໍ່ມີນີ້ກໍລາຄາກໍບໍ່ໄດ້ອີກ. ແຕ່ວ່າສົມມຸດວ່າເຮົາລ້ຽງບໍ່ໄດ້ຕີນດ້ານ ເຮົາກໍຈະໂດນປັບ ບາງບ່ອນມັນກໍບໍ່ໄດ້ປັບອີກ ຕີນມັນແບບວ່າເຮົາ ມັນເນົ່າຫະ. ກໍຈະແບບໜຶ່ງອີກ ແລ້ວກໍຖ້າຕີນງາມ ຕີນຫຍັງກໍຈະໄດ້ໂບນັດ. ຖ້າວ່າລ້ຽງຕີນບໍ່ເນົ່າແລ້ວບໍ່ໄດ້. ຮະ? ລ້ຽງໃຫ້ຕີນມັນເນົ່າ. ບໍ່ ມັນຈະມີພື້ນໃນດິນດ້ານ ເວລາເຮົາມາເຮັດຕົ້ມຍຳຕີນໄກ່ບໍ່ ໄອ້ນີ້ນະ ມັນຈະບໍ່ໄດ້ເດ້ ເພິ່ນກໍຈະເສຍລາຍໄດ້ໄປອີກ. ໂອ້ ແບບພື້ນ ແບບວ່າລົງພື້ນເນາະ ພາສາໄກ່ຊົນວ່າລົງພື້ນ ວ່າງ່າຍຊະ. ແມ່ນ ຄ້າຍໆກັນ. ແຕ່ວ່າເພິ່ນລ້ຽງບໍ່ໃຫ້ລົງພື້ນ. ແມ່ນ. ໂອ້ໂຫ ຄິດວ່າລ້ຽງໃຫ້ຕີນມັນເນົ່າ ຄືວ່າ ອີກແລ້ວ ພີ່ນ້ອງ ອີກແລ້ວ. ອັນນີ້ແບບຄ່ຳໆເດີພີ່ນ້ອງເດີ ເຫັນບ່າວຍອດເພິ່ນຄຽດເນາະ ເຫັນບ່າວຍອດເພິ່ນຄຽດ ມັນມື້ອາກາດຮ້ອນໆ ກໍໜ້າໄປບູດນີ້ ໂອ້ ບໍ່ໄດ້ເນາະ. ມັນກໍເປັນປະສົບການຊີວິດ. ບ່າວຕົ້ນກໍຢາກຖາມ ບ່າວຕົ້ນເປັນຄົນຢາກຮູ້ ຢາກຮູ້ຈັກທຸກຄົນ ບ່າວຕົ້ນຢາກຊິຖາມໄວ້ນະ ເພື່ອມື້ໜຶ່ງເນາະທຸກຄົນ ບ່າວຕົ້ນໄດ້ໄປລ້ຽງໄກ່ນະ ມັນກໍບໍ່ແນ່ເນາະ ອະນາຄົດຄົນເຮົາອະ ອີ່ຫຍັງກໍເປັນໄປໄດ້ໝົດແຫຼະ ບ່າວຕົ້ນຄິດວ່າໄດ໋ ອີ່ຫຍັງກໍເປັນໄປໄດ້ໝົດເນາະ. ເພາະສະນັ້ນແລ້ວ ເຮົາຊອກຮູ້ ຫາບົດຮຽນໄວ້ ມັນກໍບໍ່ເສຍຫາຍເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຍອດກໍຊິຂໍລາພີ່ລານ້ອງໄປແລ້ວເນາະ. ຝາກກົດ Subscribe ກົດໄລ ກົດແຊໃຫ້ບ່າວຕົ້ນ ແລ້ວກະບ່າວຍອດ ຊ່ອງພື້ນບ້ານ Channel ນີ້ເດີທຸກຄົນເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບ. ສະຫວັດດີຄັບ.